ແຂວງວຽງຈັນຮ່ວມມືກັບອົງການໂກຕາ ສົ່ງເສີມການລົງທຶນ ແລະ ພັດທະນາກະສິກຳແບບຍືນຍົງ. ໃນວັນທີ 19 ມິຖຸນາ 2026 ນີ້, ຄະນະຜູ້ແທນຈາກອົງການໂກຕາ ເຊິ່ງນຳໂດຍທ່ານ ປາກ ຈຸນກິວ ປະທານອົງການໂກຕາປະຈຳນະຄອນຫຼວງວຽງຈັນ ໄດ້ເດີນທາງມາພົບປະການນຳແຂວງວຽງຈັນ. ໃຫ້ກຽດຕ້ອນຮັບໂດຍແມ່ນທ່ານປະລິນຍາເອກ ສີວຽງໄຊ ອໍລະບູນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງວຽງຈັນ ພ້ອມດ້ວຍຄະນະ ຢູ່ທີ່ຫ້ອງຮັບຮອງຂອງຫ້ອງວ່າການແຂວງວຽງຈັນ. ຫຼັງຈາກນັ້ນໄດ້ມີການຈັດກອງປະຊຸມພົບປະ ແລະ ນຳສະເໜີແຜນງານຮ່ວມມືລະຫວ່າງແຂວງວຽງຈັນ ແລະ ອົງການສົ່ງເສີມການຄ້າ ແລະ ການລົງທຶນຂອງເກົາຫຼີ ປະຈຳນະຄອນຫຼວງວຽງຈັນ ເພື່ອປຶກສາຫາລື ແລະ ຊຸກຍູ້ການລົງທຶນໃນຂະແໜງການຕ່າງໆ, ໂດຍສະເພາະແມ່ນດ້ານການພັດທະນາສະອາດ ແລະ ກະສິກຳແບບຍືນຍົງ. ກອງປະຊຸມດັ່ງກ່າວໄດ້ຮັບກຽດເປັນປະທານຮ່ວມມີທ່ານປະລິນຍາເອກ ສີວຽງໄຊ ອໍລະບູນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງວຽງຈັນ ແລະ ທ່ານ ປາກ ຈຸນກິວ ປະທານອົງການໂກຕາປະຈຳນະຄອນຫຼວງວຽງຈັນ ພ້ອມດ້ວຍຄະນະຜູ້ແທນຈາກອົງການໂກຕາ, ມີປະທານບໍລິສັດຈາກ ສ ເກົາຫຼີ ຈຳນວນ 12 ບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມຢ່າງພ້ອມພຽງ. ໃນວາລະຂອງກອງປະຊຸມ, ພາກສ່ວນຕ່າງໆຂອງແຂວງວຽງຈັນໄດ້ຜັດປ່ຽນກັນຂຶ້ນນຳສະເໜີບົດບາດ ແລະ ໂອກາດການຮ່ວມມືໃນສາມຫົວຂໍ້ສຳຄັນ ຄືດ້ານການລົງທຶນ, ທ່ານ ບຸນມີ ອິນທະວົງ ຮອງຫົວໜ້າຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງວຽງຈັນ ໄດ້ນຳສະເໜີໃນຫົວຂໍ້ ໂອກາດ ແລະ ແຮງຈູງໃຈດ້ານການລົງທຶນໃນແຂວງວຽງຈັນ ເພື່ອການພັດທະນາກະສິກຳ. ດ້ານກະສິກຳ, ທ່ານ ເກດສະໜາ ແສງທອງ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ນຳສະເໜີກ່ຽວກັບຍຸດທະສາດການພັດທະນາກະສິກຳ ແລະ ໂອກາດການເຮັດກະສິກຳແບບຍືນຍົງໃນແຂວງວຽງຈັນ. ດ້ານການຄ້າ ແລະ ການຂົນສົ່ງ, ທ່ານ ໄພວັນ ປະຖຳມະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຂຶ້ນຊີ້ແຈງໃນຫົວຂໍ້ ການຄ້າ, ການຂົນສົ່ງ ແລະ ການອຳນວຍຄວາມສະດວກທາງດ້ານທຸລະກິດ ສຳລັບການລົງທຶນດ້ານກະສິກຳ. ນອກຈາກການປະຊຸມ ແລະ ປຶກສາຫາລືທາງການໃນພາກເຊົ້າແລ້ວ, ພາກບ່າຍຄະນະຜູ້ແທນຍັງໄດ້ລົງຢ້ຽມຢາມ ແລະ ເບິ່ງວຽກງານຕົວຈິງຢູ່ພື້ນຖານການຜະລິດກະສິກຳທີ່ສຳຄັນໃນແຂວງວຽງຈັນ ເຊັ່ນ ການຢ້ຽມຢາມສາງໂລຈິສຕິກ, ສວນກະສິກຳຂອງອະດີດຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ສູນສົ່ງເສີມກະສິກຳ ແລະ ພັດທະນາຊົນນະບົດ ກອຍກາ ເພື່ອສຶກສາຄວາມເປັນໄປໄດ້ໃນການນຳໃຊ້ເຕັກໂນໂລຊີ ແລະ ສ້າງເຄືອຂ່າຍການຮ່ວມມືດ້ານການຕະຫຼາດຮ່ວມກັນໃນອະນາຄົດ. ກອງປະຊຸມຄັ້ງນີ້ໄດ້ຖືເປັນບາດກ້າວອັນສຳຄັນໃນການຮັດແໜ້ນສາຍພົວພັນ ແລະ ເປີດປະຕູສູ່ການລົງທຶນໃໝ່ໆ ລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ, ໂດຍສະເພາະແມ່ນການຍົກລະດັບຂະແໜງກະສິກຳຂອງແຂວງວຽງຈັນ ໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງກວ່າເກົ່າ.